ໄປໃສມາ? ໄປໄຖນາ. ໄປໄຖນາ. ໂອເຄ ເຮັດສອງຈານ ສອງ ປູນຄັກໆເນາະ ງົມໆ ບ່ວງບໍ່ແຊບແມ່ນບໍ່? ພຸ້ນນະ ອ້າວ ເຮີ້ຍ ກິນຈົນ FC ນ້ຳລາຍແຕກພີ່ນ້ອງເອີຍ. ອັນນີ້ເພິ່ນປາດເປັນຫຼ່ຽມໆໃສ່ຕາມນີ້ ເພິ່ນເຮັດໃຫ້ລະອຽດເລີຍເດ້ພີ່ນ້ອງເອີຍ. ໄປໃສມາ? ໄປໄຖນາ. ໄປໄຖນາ. ແມ່ນແຫຼະ ຊ່ອຍຊ່ວຍ ຊ່ອຍຊ່ວຍນີ້ ຊ່ອຍລູກຊ່ອຍຫຼານນີ້. ໄດ້ຈັກໄຮ່ເຈົ້າຜູ້ດຽວນັ້ນ? ສາມ ສາມໄຮ່. ສາມໄຮ່. ໂອ້ ສົມພໍເນາະ ໄປກັບຊ່ວຍນີ້. ແລ້ວເຈົ້າກໍໄຖເປັນບໍ່? ໄຖເປັນບໍ່ເຈົ້າ? ເອີ ເຮົາບໍ່ເປັນໄຖ. ໂອ້ ຂັບລົດກໍບໍ່ເປັນເນາະ. ບໍ່ເປັນ. ໂອ້ ເຈົ້ານີ້ສະໝອງດີເນາະ ຍົວະໃສ່ສ່ຽວອີກເນາະ. ເອີ ບໍ່ໄດ້ ລາວຈະເບິ່ງ ໄປເບິ່ງນະ ໄປນະ. ລາວໄດ້ຊວນເຮົາໄດ້ ບໍ່ ຊວນລາວໄດ້. ບໍ່ ໄປກ່ອນເລີຍ ໄປຮອດ ໄປຮອດເລີຍ ໄປກ່ອນເຮົາ ວ່າຊິໄປໃຫ້ກຸສິນ ມະມ່ວງ ໄປໃຫ້ເລີຍ. ໂອ້ ຖາມວ່າໃກ້ບໍ່? ຄວາມໝາຍກໍຄືເຈົ້າຢາກເລັ່ງໃຫ້ເອົາລົດ ໄດ້ລົດໄຖນັ້ນ ແມ່ນ ມາຂົນດິນເຂົ້ານີ້. ເອີ ຢາກໄດ້ລູກ ອັນນີ້ກໍເຂົາແລະຊ່ອຍນີ້ ເຂົາກັບຂ້ອຍແຫຼະ. ເອີ ນີ້ພີ່ນ້ອງ ພໍ່ເຖົ້ານີ້ຖືວ່າບໍ່ທຳມະດາເດ້ເນາະ. ແມ່ນ ເຖົ້າແຕ່ແຂ້ວຍັງມີແຮງຢູ່. ໂອເຄ ໂອເຄ ເອົາ ຂອບໃຈຫຼາຍໆ. ນີ້ເຫັນບໍ່? ຂອບໃຈພໍ່ເຖົ້າຫຼາຍໆ ເຖົ້າຫຼາຍໆເດີ ມາຊ່ວຍ. ເຫັນບໍ່? ລາວຢາກໄດ້ລົດໄຖໄວໆ ເຫັນບໍ່? ມາຂົນດິນເຂົ້າທາງດ້ານຫຼັງເນາະ. ຢາກໃຫ້ລູກຫຼານຢູ່ແລ້ວ. ຢາກໃຫ້ລູກຫຼານໄດ້ຢູ່ໄວໆ. ເພິ່ນໄປໄຖນາໃຫ້ສາມໄຮ່ຈົນແລ້ວ ຍັງໃຫ້ໜຶ່ງໄຮ່ ພໍ່ສຸລິນເນາະ. ໂດຍ ເປັນຜູ້ໄຖ ຄິດເບິ່ງເນາະ. ລາວເກັ່ງເດ້ ຜູ້ເຖົ້ານັ້ນໃດ໋ ເກັ່ງເບິດເນາະ. ເກັ່ງຫຼາຍຢ່າງ ຜູ້ເຖົ້ານີ້ເປັນຫຼາຍຢ່າງເນາະ. ເອົາ ຖືວ່າໂຊກດີແລ້ວທ່າເຈົ້າເນາະ ມີແຕ່ມື້ອື່ນກໍເຮົາມາກຽມຂົນດິນເຂົ້າຊ່ວຍກັນເນາະ. ເອົາ ໂອເຄ ເບິ່ງຊ່າງອຸ້ມເຮັດກິນທາງດ້ານຫຼັງ ເຮັດຫຍັງກິນເນາະ ທາງອຸ້ມນີ້ເນາະ ຄືຫອມຕວດໆແທ້. ຂົ້ວກະຫຼ່ຳບໍ່? ກະຫຼ່ຳ. ໃສ່ອີ່ສັງນີ້ ຂົ້ວກະຫຼ່ຳນີ້? ຂົ້ວລະລາ. ຂົ້ວລະລາບໍ່? ກະຫຼ່ຳໃສ່ນ້ຳປາບໍ່? ໃສ່ໝໍ້ເນາະ. ປະໃຫ້ມັນຊິເນົ່າໃຊ່ໄໝ ວ່າຢູ່ຕູ້ຫຼາຍມື້ ເນາະ. ກິນຊະ ໂອ້ ແຊບຢູ່ເດ້ ຄັນຂົ້ວກະຫຼ່ຳນີ້ ເຮັດເປັນ ເຄີຍແລ້ວເຮັດມື້ນັ້ນເນາະ. ເຫັນບໍ່ ຂົ້ວກະຫຼ່ຳລະລາກໍຍັງເປັນກິນໄດ້ນີ້ໃດ ສາມສາວເອີຍ. ມັນມີວິທີຢູ່ໃດ ນ້ຳລາຍໃສ່ພ້ອມ. ນ້ຳລາຍໃສ່ ນີ້ພີ່ນ້ອງ ໃຈໃສ່ພ້ອມ ໃສ່ໃຈເຈົ້າແຊບ. ເມນູແຊບໆມື້ນີ້ເນາະ ຊ່າງອຸ້ມເພິ່ນເຮັດຈັດໃຫ້ກິນເນາະ. ເພິ່ນຂົ້ວຊີ້ນນີ້ບໍ່ນະ? ຂົ້ວຊີ້ນເນາະ ຂົ້ວຊີ້ນຝີມືຊ່າງສຽງ ໃສ່ນ້ຳລາຍນຳຕິນະ. ໂອ້ ຕາຍຫ່າລະ ເປັນຕາແລ້ວມຶງເວົ້ານີ້. ອ້າວ ໂອເຄ ກວບໄວ້ ນັ້ນລະ. ອັນນີ້ບໍ່ແມ່ນແຕ່ຕົ້ມ ແມ່ນບໍ່? ບໍ່ແມ່ນແຕ່ຕົ້ມເດ້ ຖ້າເຈົ້າມັກຕົ້ມ ແລ້ວກໍກິນກັບນັ້ນກັບນີ້ກັບແຈ່ວ. ອັນນີ້ຂົ້ວກໍໄດ້ ສຳຄັນກໍຄືເຄື່ອງປຸງ ຄັນເຄື່ອງປຸງຄົບເປັນໝົດເນາະ ເປັນຕາຢູ່ເປັນຕາກິນໝົດເລີຍພີ່ນ້ອງ. ນ້ຳຫັ້ນເຫັນບໍ່? ນ້ຳຫັ້ນລ້າງມືແລ້ວເດ້. ນ້ຳປາ ຊອດຫອຍ ແຊບ ຂະໜໍ່. ໂອ້ ຈົນໂຈກໆລົງເນາະ ນັ້ນເນາະ. ດີແຕ່ບໍ່ຮົ່ວໃສ່ກາງຄືນເນາະ ກຳລັງນອນອ້າປາກຕາກແຂ້ວ ໂອ້ ຈວາກລົງໃສ່ຫົວແລ້ວພໍແຮງ. ນ້ຳໄວ້ ມັນມີນ້ຳເດ້ ໄວ້ອາບ ໄວ້ອາບແມ່ນບໍ່? ໂອ້ໂຫ ລົງແລ້ວພໍແຮງແລ້ວເນາະ. ເຮັດຍັງມີຖ່ານແຕ່ວ່າຫຼາຍນັ້ນ ຂ້ອຍຫາ. ເອີ ໄດ້ຢູ່ບໍ່? ເອົາ ພໍດີແລ້ວຊັ້ນນະ ພໍດີມື້ອື່ນນັ້ນ. ມື້ອື່ນຍັງພໍດີ. ບາງເທື່ອມື້ອື່ນກໍມາ ມື້ອື່ນມາເບິ່ງ ເມືອຕອນແລງມື້ນີ້ ມື້ອື່ນມາ. ເມືອແຫຼະ ຄລິບໝົດມື້ນີ້ ຍາກນຳຕັດຕໍ່ຄລິບ ແລ້ວບໍ່ມີບ່ອນອັບນີ້ແຫຼະ. ຄອມເມັນກໍບໍ່ໄດ້ຕອບເລີຍ FC ກໍໄດ້ເນາະ ຢ່າຟ້າວວ່າກັນເດີເນາະ ເນື່ອງຈາກວ່າບໍ່ມີສັນຍານເນາະ ຢູ່ບ່ອນນີ້ເນາະ ຫາສັນຍານກໍຍາກ ຍາກ ເພາະວ່າສັນຍານຍ້າຍໜີແຕ່ເຮົາ. ແຕ່ກ່ອນນີ້ສັນຍານລຽນຢູ່ນີ້ພີ່ນ້ອງ ນອນລຽນຫຼິ້ນໄດ້ເລີຍສະບາຍເນາະ. ເອີ ຄ້າຍຝົນມາສາມສີ່ມື້ ໄຟຟ້າກະດັບ ສັນຍານຍ້າຍໜີສາມສາວເນາະ ຍ້າຍໜີທີມງານຊ່າງອຸ້ມພ້ອມ. ຊິໄດ້ເຮືອນງາມ ສັນຍານກໍໜີເນາະ. ເອີ ຍ້າຍໄປຢູ່ທາງພຸ້ນ ບ່ອນລົດຊິຢຽບພຸ້ນ ບໍ່ໄດ້ເດ້ໂຕນັ້ນເນາະ. ກາງຄືນມັກໄປຫຼິ້ນຢູ່ແຄມທາງ ລົດມັນພາແລ່ນໄວພີ່ນ້ອງ. ລົດ 12 ລໍ້ 22 ລໍ້. ຕໍ່ໄປນີ້ຄັນມີຟືນມີໄຟແລ້ວ ມີແຕ່ໃຊ້ໄວຟາຍເອົາ. ໂອ້ ໄວຟາຍບໍ່ໄດ້ເນາະ ໄວຟາຍບໍ່ມີໃຜດອກດຶງມາໃຫ້ ໄກໂພດ ໄກປານນີ້. ມີແຕ່ໃຊ້ໂຕໄວຟາຍ ໄວຟາຍລຸ້ນເປັນກ້ອງໄຮ້ສາຍນັ້ນເນາະ ມັນມີເປັນກ້ອງນະ. ໃສ່ຕົວນ້ອຍນະເອົາ ເອົາເຊື່ອມໝົດເຮືອນໄດ້ສະບາຍ. ຈ່າຍລາຄາ ຈ່າຍເປັນແສນເອົາ ຕົວນັ້ນກະ ຈ່າຍເປັນເດືອນ ເດືອນລະຈັກແສນ ລຽບຮ້ອຍເນາະ. ມີແຕ່ນີ້ແຫຼະ ໂຄງການຕໍ່ໄປ ແຕ່ເຮົາກະນີ້ ເອົາດິນເຂົ້ານີ້ເນາະ ດິນເຂົ້ານີ້ ໂອ້ ຫຼາຍລົດເຕີບໄດ໋ນີ້ເນາະ ໜ້າຈະປະມານຫົກລົດພຸ້ນບໍ່ຈັກນີ້ ຫ້າລົດບໍ່? ຫ້າກັບຫົກພຸ້ນແຫຼະນີ້ ນີ້ປະມານນີ້ແຫຼະພີ່ນ້ອງ. ຫົກລົດບໍ່ທາງນັ້ນ? ໂອ້ ແຕ່ນີ້ປະມານຫ້າຊັ້ນນະ ປະມານນີ້ແຫຼະພີ່ນ້ອງ. ນີ້ທາງດ້ານຫຼັງ ອ້າວ ໂອເຄ ຈັດເລີຍ ສຽງລົງໃຫ້ອ້າຍແດ່ ອັນ ໂອເຄ ເຮັດສອງຈານ ສອງຖ້ວຍ ສອງຖ້ວຍ. ຂົ້ວກະຫຼ່ຳຫຼາຍ. ຂົ້ວກະຫຼ່ຳ ບໍ່ເຄີຍແມ່ນບໍ່? ລອງຊີມເບິ່ງ ຂົ້ວກະຫຼ່ຳ. ໂອເຄ ເອົານ້ຳເອົາມາເລີຍ ຖອກລົງເລີຍ ນ້ຳ ນັ້ນລະ ໄປ ແມ່ໂອ້ຍ ໄລ່ແມງວັນແດ່ສຽງ. ມາ ມາ ມາ. ແມງວັນເຮັດກ່ອນແລ້ວນະ ໄປ ມາ ພໍ່ເຖົ້າກິນເຂົ້າ ຈະໂດຍ ຈະໂດຍງ່ອຍເດີ ໄປ ນ້ອງ ຂຶ້ນທາງພີ້ເດ້ ທາງຂຶ້ນບ່າວຕຸກ ບ່ອນຢູ່ບ່ອນນອນທາງພີ້ລະ. ໂອ້ຍ ສຽງຍ່າງເປິງໆໆໂລດ. ໂອ້ ໝາກນັດນີ້ປາດໃສ່ຕູ້ໄວ້ ແຊ່ເຢັນ ໂອ້ ແຊບປານຫຍັງ. ກັບເຂົ້າກໍຄັກເລີຍ. ແຊບປານໝາກນັດໂລດເດ້ ແຊບປານໝາກນັດໂລດເດ້. ຂຶ້ນມາ ສາມສາວ. ຂອງເຮົາເດ້ ເຮົາກໍມາ ອ້າວ ນີ້ແຫຼະພີ່ນ້ອງເອີຍ ບາງທີພື້ນທີ່ມັນແຄບເນາະ ບາງຄົນກໍຄືວ່າແລ້ວເນາະ ນັ່ງຍາກກໍຕ້ອງໄດ້ຂັດຕະໝາກເນາະ. FC ວ່າ ຄັນສາມສາວນີ້ນັ່ງຂັດຕະໝອບຕອບຂານີ້ລະງາມວ່າຊັ້ນ ເພິ່ນວ່າຄອມເມັນມານີ້ແຫຼະເນາະ. ພື້ນທີ່ ອີງຕາມພື້ນທີ່ພີ່ນ້ອງເອີຍເນາະ ຄັນວ່າໄດ້ເຮືອນງາມໆ ກໍຄືຊິຕະໝອບຕອບຂາຄືຈັ່ງຊີ້ແຫຼະ. ກິນໂລດເດ້ ຈົນໄດ້ເວົ້າໝົດມື້ນະ ບໍ່ກິນໝົດມື້ນີ້ພໍແຮງແລ້ວເນາະ. ມາເດີພໍ່ເຖົ້າເດີ ໄປຊະລະ. ຫາກະຕື່ນແຕ່ນອນ ສອນທິດາເພິ່ນຝັກໝາກມ່ວງ ຊອຍໝາກມ່ວງພີ່ນ້ອງນີ້. ເພິ່ນສ່ວນຫຼາຍເຄີຍຕຳຢູ່ບໍ່? ເຄີຍຕຳກິນຢູ່ບໍ່? ເຄີຍແຕ່ຕຳ ແຕ່ບໍ່ເຄີຍເຮັດແບບນີ້. ບໍ່ເຄີຍເຮັດແບບນີ້. ໂດຍ ຕຳຈັ່ງໃດລະ? ຈັ່ງໃດລະ? ນີ້ມີແຕ່ແບບນີ້ແຫຼະ ປອກໆ. ໂອ້ ຟັກໆ ແລ້ວປານນັ້ນເລີຍ. ໂດຍ. ກາບກໍບໍ່ໄດ້ປອກ. ໂອ້ ບໍ່ເຄີຍປອກກາບຈັ່ງຊີ້. ບໍ່ ເສຍດາຍ. ບໍ່ຕ້ອງເສຍດາຍມັນດອກກາບນະ ເອົາຖິ້ມ ເອົາຊອຍກ່ອນບາດນີ້. ບໍ່ຟັກໝົດກໍໄດ້ ຊອຍກ່ອນ. ມື້ນີ້ຊິເມນູຊິມາຕຳໝາກມ່ວງສູ່ກິນ ສູ່ທີມງານສ້າງ ເພາະວ່າຊ່ວງນີ້ແດດຮ້ອນໆເນາະ. ໂດຍ. ຕ້ອງກິນແບບອັນນັ້ນແດ່ ແລ້ວຈັ່ງໃຫ້ທີມງານສ້າງອັນນັ້ນ. ມື້ນີ້ເພິ່ນຊິ ຈັກເພິ່ນຊິເຮັດອີ່ຫຍັງມື້ນີ້ ສົງໄສເຂົ້າບານປະຕູ ແລ້ວກະຊິອັນ ທາສີນຳບໍ່ ບາງທີເນາະ. ທາສີ. ທາສີບໍ່? ໂດຍ. ລອງເບິ່ງມື້ນີ້ເນາະ ໃຫ້ສາມສາວໄປຮຽນທາສີນຳ ວ່າຊິທາເປັນບໍ່? ຊິຮຽນ. ລອງຮຽນເບິ່ງເນາະ. ໂດຍ. ເຮັດຫຍັງເປັນກໍຕ້ອງຮຽນກ່ອນ. ຂະໜາດເຂົາເກັ່ງເຮັດ ຮຽນພາສາອັງກິດ ຮຽນອີ່ຫຍັງກະຕ້ອງໄປຮຽນຢູ່ຈີນ ຢູ່ອັງກິດກ່ອນ. ຕ້ອງຮຽນກ່ອນເນາະ. ໂດຍ. ຮຽນຢູ່ລາວນີ້ແຫຼະ ບໍ່ຕ້ອງໄປຮຽນຢູ່ອັງກິດດອກ ຮຽນພາສາອັງກິດຢູ່ປະເທດລາວເນາະ ຄົນລາວເປັນຄົນສອນ ຄົນໄປຮຽນຈົບມາແລ້ວກໍສາມາດສອນໄດ້. ສະຫຼະພະຍັນຊະນະອີ່ຫຍັງ ເອົາຊອຍບາດນີ້ ໄດ້ ໂອເຄ ຕອນນ້ອຍໆ ຕອນນ້ອຍໆບາງໆ ຊອຍຍາວໆ ມັນຈັ່ງແຊບ. ອີ່ຫຍັງ ໂອ້ຍ ໂອ້ຍ ໂອ້ຍ. ຢາກໃຫ້ຍາວແຕ່ມັນສັ້ນ. ເຈົ້າຟັກອັນນັ້ນໂພດ. ລັກສະນະ ສັດລາບະກີລະ ຕະລຸ ເອກໂລ. ໄດ້ບໍ່? ໂອເຄ. ນໍຕະນໍໄວ້. ຈັດເລີຍ ຈັດເລີຍ ໄປເລີຍ ໃຫ້ລາວໄປ. ເອົາອີກ ຍາມອີກ ເຈົ້າກະປາດທາງອັນນີ້ແມ່ ວ່າອັນທິດາ ບໍ່ແມ່ນ ເຈົ້າປິ່ນທາງ ບໍ່ແມ່ນ ເຈົ້າປາດຜິດແຫຼະ ເຈົ້າຕ້ອງເອົາໝາກມ່ວງໄປທາງເຈົ້ານີ້ ເອົາຫົວໄປເຈົ້າ ເອົາກົ້ນມາພີ້ ມັນຈັ່ງປາດງ່າຍ. ຈັ່ງຊັ້ນແຫຼະ. ອັນນີ້ຊະ ງ່າຍບໍ່ລະບາດນີ້? ງ່າຍ. ເນີ້ຍ ປາດແຕ່ກົ້ນມາມັນກໍງ່າຍ. ແບບໃດກໍໄດ້. ບໍ່ໄດ້ແລ້ວ ມັນປາດຂຶ້ນ ສ້ຽນ ມັນມີສ້ຽນມີຫຍັງມັນເດ້ ມີໃຍຂອງມັນ. ມັນມີລະບົບຂອງມັນເດ້. ເມນູຕຳໝາກມ່ວງພີ່ນ້ອງມື້ນີ້ ໃສ່ເລີຍ. ໃສ່ນີ້ລະ ເອົາ ກະທຽມໃສ່ລົງໄປ. ຈັກໝາກອະ? ໃສ່ໂລດ ຈົນໄອ້ບວກເຊົາພຸ້ນລະ ລົງໄປເລີຍ. ພຸ້ນພີ່ນ້ອງ ໝາກມ່ວງເຮົາ ເມນູຕຳໝາກມ່ວງມື້ນີ້ ໃຫ້ມັນຈີດໂລດເນາະ ໃຫ້ມັນຈີດຈາດເລີຍມື້ນີ້ ເອົາຄັກເລີຍ. ເມນູເຮົາຄົບເດ້ ອາຫານການກິນ ຈີດໆຈາດໆໂລດ ໃຫ້ມັນ ໂອ້ຍ ຄັກ ຄັກອີ່ຫຼີ ຄັກອີ່ຫຼີແບບນີ້ແຫຼະ. ໂອ້ ໂຕ ລົງມາອີກ. ຖົງເທົ່າໃດນີ້ ໝາກເຜັດນີ້? 10 ພັນ. 10 ພັນບໍ່? ໂດຍ. ໂອເຄ ໄດ້ ໂອເຄ ພໍດີ. ເອົາບ່ວງມາ ເຫັນບໍ່ບ່ວງນະ? ໃສ ອິດ ຫຍັງກໍບ່ວງມັນນັ້ນນະ ອິດບ່ວງຄືກັນເນາະ. ອິດ ເອົາບ່ວງມາເນາະ ຕຳໃສ່ເກືອ ນີ້ພີ່ນ້ອງ ສູດບ່າວຕຸກ ເອົາຈົນນ້ຳຕາຄົນງານແຕກຈວດໆໂລດ ເອົາແຫ້ງໆ ໃຫ້ນາຍຊ່າງ. ຢ່າຟ້າວ ເອົາເກືອໃສ່ ເກືອ ເກືອນະ ລົງມານັ້ນແຫຼະ. ໂອເຄ ຕຳໃສ່ເກືອກ່ອນ ໃຫ້ມັນແຫຼກ ຕຳ ໂອເຄ ສອນແດ່ນີ້ ສອນນ້ອງທິດາ. ຕຳໃຫ້ແຫຼກໆເນາະ ຈັດການເມນູ. ບໍ່ໄດ້ ນີ້ມັນຕ້ອງວາງນີ້ ຢ່າມາວາງພີ້ ພີ້ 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 ນີ້ໂລດນີ້ ເຫັນບໍ່ ຕ້ອງວາງເສົາ ຖິ້ມໂຕນັ້ນ ບໍ່ເອົາ ໂອເຄ ຕຳໃຫ້ມັນແຫຼກໆ. ຕຳມະມ່ວງ ເມນູມື້ນີ້ເນາະ ໃຫ້ທິດາເປັນຕາກ້ອງໄດ້ມື້ນີ້ນະເນາະ ສອນວິທີຕຳມະມ່ວງສູ່ນ້ອງເພິ່ນກິນ. ເອົາສ່ຳນີ້ກ່ອນ ໃຫ້ມັນອັນ ຢ່າມາຄາບອີກແລ້ວ ໄດ້ບໍ່? ໝາກມ່ວງຄົກນີ້ຊິເປັນໝາກມ່ວງທີ່ອະລ່ອຍທີ່ສຸດ. ຫຍັບເຂົ້າມາໃກ້ໆອີກກໍໄດ້. ແລ້ວກໍເປັນໝາກມ່ວງທີ່ເຜັດທີ່ສຸດເນາະ ຈົນນ້ຳຕາແຕກ ນ້ຳຕາແຕກເນາະ. ພໍໄປຕຸກຕຳເຜັດພໍມັນເນາະ. ລົງມາເລີຍ. ຄ່ອຍຍົວກໆເນາະ ພໍດີເຕັມຄົກ ໝາກມ່ວງສາມໝາກພີ່ນ້ອງ. ນີ້ເປັ່ງເລີຍນີ້ນະ ຄັກອີ່ຫຼີໂລ. ຄວາມແຊບຄວາມອະລ່ອຍເຕີມດ້ວຍປາແດກ. ເຈັດ ບ່ວງໜຶ່ງ ສອງບ່ວງ ພໍ. ເຕີມດ້ວຍຜົງຊູລົດ ແຊບຫຼາຍ ໃສ່ຫຼາຍແຊບຫຼາຍ. ອໍ ນ້ຳຕານໃສ່ແລ້ວ ເອົາ ຕຳໃຫ້ເຂົ້າກັນ. ໄປ ແກງອັນນີ້ເຮົາ ບໍ່ແມ່ນແກງຊະດອກ ຕຳເຮົາຮຽບຮ້ອຍແລ້ວພຸ້ນ ເມນູໜ້າຮັບປະທານໄໝຄັບ? ໄປ ເອົາໄປໃຫ້ທີມງານຊ່າງກິນ. ບາດນີ້ໄປທາງພີ້ ທາງຫຼັງ ຫຼັງເລີຍ ທາງຫຼັງນີ້ ເຂົ້າຫຼັງນີ້ເລີຍ. ນີ້ນະ ດຶງເຂົ້ານີ້ ມາເດີ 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 ເມນູ ເມນູ ອັນນີ້ພຸ້ນ ຕັກໃສ່ບ່ອນປູນພຸ້ນ. ດຽວຕັ້ງນີ້ກ່ອນ ແລ້ວເອົານັ້ນມາ ຕັ້ງປານນີ້ກ່ອນ ຕັ້ງນີ້ ໂອ້ ຢ່າຟ້າວ ໄປຍໍຖັງສີອອກມາກ່ອນ ຖັງສີມາຕັ້ງ ຖັງສີຢູ່ໃນ. ນັ້ນລະ ວາງນີ້ ວາງນີ້ ພີ້ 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 ເອົາມາບາດນີ້ ເອົາໄວ້ພີ້ ມາເລີຍບາດນີ້ ໄດ້ເລື່ອງແລ້ວ ມາ ເຈົ້າ ໂອ້ ຕຳບັກມ່ວງ ຊີມ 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 ສີມື ໂອ້ ເພິ່ນກຳລັງກຽມຊິທາລົງສີວ່າຊັ້ນ ເພິ່ນຊິກຽມທາສີ ອະນາໄມກ່ອນ ອະນາໄມ ອະນາໄມເນາະ ເພິ່ນຊິທາສີຮອງພື້ນກ່ອນ ທາງນີ້ກຳລັງໃສ່ຢາແນວ ທາຢາແນວ ສ່ວນທາງນີ້ກຳລັງຕິດຕັ້ງ ໂອ້ ເກືອກະເບື້ອງເນາະ ອັນນີ້ເພິ່ນກຳລັງຊິເຮັດປູນອັດເລີຍໂຕນີ້ນະ ອັດໃຫ້ຮຽບຮ້ອຍ ແບ່ງກັນເດ້ ໜຶ່ງໃສ່ຢາແນວ ຜູ້ໜຶ່ງຊີຮູປ່ອງຢ້ຽມເນາະ ປ່ອງຢ້ຽມແລ້ວກໍຕ້ອງໄດ້ຊີຮູ ນີ້ກຳລັງວັດແທກກະກຽມລະອຽດ ໂຕນີ້ເດ້ ລືມບອກເຂົາເຈົ້າເນາະ ນີ້ ແທນທີ່ນະ ຕ້ອງຕັກນີ້ເນາະ ຮະ ບິດຢູ່ບໍ່? ບໍ່ບິດກໍເອົາລົງເອົາເນາະ ເອົາລົງລຸບໆໜ້ອຍໜຶ່ງບໍ່? ອ້າວ ຈັດໄປ ພີ່ນ້ອງເອີຍ ນີ້ກຳລັງເລັ່ງວຽກເລັ່ງງານແຕ່ລະຄົນເນາະ. ທິດາມາຊ່ວຍ ວາສະໜາມາຊ່ວຍ ມື້ນີ້ທີມງານ ວາສະໜາບໍ່ກິນບໍ່ ຕຳໝາກຕົວນັ້ນນະ? ຮະ? ຢາກເຈັບທ້ອງບໍ່? ບໍ່ກິນແລ້ວ. ຕົວນີ້ຂ້າງໃນຢ່າຟ້າວເຂົ້າໄປຢຽບມັນເດີ ຄືຍັງບໍ່ທັນໄດ້ກໍໄດ້ ໄດ້ກໍໄດ້ຢູ່ ແຕ່ວ່າເຮົາຄ່ອຍໆ ແສງຕາເພິ່ນມາຊ່ວຍຄືຊິໄວຢູ່ ໃຫ້ໄດ້ມີສ່ວນຮ່ວມນຳກັນ ກິດຈະກຳເນາະ ກໍຖືວ່າຄ່ອງແຄ້ວເປັນແລ້ວເດ້. ຕົວນັ້ນລາວກວດເອົາອີກ ມັນຍັງ ໂອເຄ ນັ້ນລະ ເປັນແລ້ວເດ້. ຕັດກະຈອກກໍຕັດຕ່ຳໆ ຈັ່ງຊີ້ນີ້ ຄືອ້າຍຕັດໃຫ້ນີ້ສະບາຍ ບໍ່ເປື້ອນມືເນາະ ຕັດສູງກໍເປື້ອນ ກວດ ນັ້ນ. ໄອ້ກູດ ເປັນຫຍັງ ມັນເປັນຂອງທຳມະຊາດ ອັນນີ້ເປັນຫຍັງ ຄັກແລ້ວເນາະ ເປັນແລ້ວເນາະມື້ນີ້ເນາະ ໂດຍ ເປັນຄັກແລ້ວ. ໂອ້ ອາກາດຮ້ອນຂະໜາດມື້ນີ້ ຄືຝົນຊິຕົກຄືວ່າ ຝົນຄືຊິຕົກ. ວ່າໄປເອົາ ຕັດເອົາເກີບນັ້ນ ມີເກີບ ຕັດເອົາໂລດ ຢູ່ທາງນອກນັ້ນແຫຼະ ແຖວນອກນະ. Maitha tu non. Bengki maitha. Maitha. Oh, aku order lah. Bukan aku maitha. ຖູຄັກໆ ນີ້ແຫຼະ ທາສີແລ້ວກໍຖູຄັກໆ ໂລດແຫຼະ ງາມໂລດແຫຼະ ອໍໂລດແຫຼະ. ຊ່າງອື່ນສອນໃຫ້ແປັບດຽວເປັນເລີຍເດ້. ເອົາໃສ່ອີກ ເອົາໃໝ່ ຫຼາຍຢູ່. ນັ້ນລະ ໂອ້ຍ ມັນບໍ່ເປືອງ. ໂອ້ ມັນກໍລຽບຮ້ອຍແລ້ວນີ້ ພີ່ນ້ອງເອີຍ ຂີ້ຝຸ່ນແລ້ວນີ້ເດ້ ກວດໄວ້ກ່ອນ ທີມງານເຮົາຍັງບໍ່ທັນຫິວ ດຽວເພິ່ນຫິວເພິ່ນມາກິນ. ຕອນນີ້ເພິ່ນກຳລັງບຸກວຽກຢູ່. ບໍ່? ມາ ຊິໄຂໃຫ້. ໂອເຄ ໄຂງ່າຍຢູ່ເນາະ. ສູງບໍ່? ມັນສູງຈົນບໍ່ເຖິງ. ແມັດ 20 ແມັດ. ກຳລັງອະນາໄມ ເພື່ອຈະທາສີພີ່ນ້ອງ. ນີ້ແຫຼະ ແລ້ວກໍຈະທາສີໃສ່ ດ້ານເທິງດ້ານລຸ່ມ. ຕໍ່ໄປນີ້ ບັນຍາກາດກໍດີເລີຍພີ່ນ້ອງເອີຍ. ເລັ່ງມື ເລັ່ງມືສຸດໆເລີຍທີມງານເຮົາ. ອ້າວ ມາເບິ່ງທາງດ້ານຂ້າງພີ່ນ້ອງ. ນີ້ ອັນນີ້ແມ່ນໜ້າທາງເນາະ. ນີ້ ອັນນີ້ທາງດ້ານຂ້າງ ທາງດ້ານຂ້າງຂອງເຮືອນ ກະເດັ່ນປະການຕາເລີຍ. ນີ້ ເຂົ້າບານປະຕູທັງສອງຫ້ອງລຽບຮ້ອຍແລ້ວເນາະ. ທາງດ້ານໜ້າກໍຖືວ່າໃສ່ປະຕູເລື່ອນ ປະຕູມ້ວນລຽບຮ້ອຍແລ້ວພີ່ນ້ອງ. ນີ້ ໃສ່ປະຕູມ້ວນລຽບຮ້ອຍ ປະຕູມ້ວນ ຄັກແລ້ວພີ່ນ້ອງ ບັດນີ້ເນາະ. ຍັງແຕ່ເທທາງຂ້າງນີ້ເນາະ ແລ້ວກະທາງຂ້າງພຸ້ນເນາະ ເທຂ້າງຫຼັງໜ້າລຽບຮ້ອຍ ແລ້ວກະຖືວ່າໂອເຄເລີຍ. ນີ້ລະ ຖືວ່າສຳເລັດແລ້ວພີ່ນ້ອງນີ້ເນາະ. ແລ້ວຕົວນີ້ກໍເພິ່ນຈະລີດໃນຂອບມັນນີ້ເນາະ ເປັນພະນັກຈັ່ງຊີ້ ເຮົາກໍລີດປູນຄັກໆເນາະ ແລ້ວກໍຖືວ່າລຽບຮ້ອຍສຳເລັດເນາະ. ນີ້ ປະມານນີ້ພີ່ນ້ອງ. ຖືວ່າທີມງານສ້າງນີ້ເຮັດຕາມລະບົບເນາະ. ພີ່ນ້ອງ ນີ້ ຕຳແຊບໆເລີຍ ແຕ່ວ່າທີມງານສ້າງເພິ່ນຍັງຂະໝຸກຂະໝຸ້ມ ຍັງຄາວຽກຢູ່ເນາະ. ມັນຕຸກຈັດໄປຄັບ. ແໝ ອຸ້ມເອີຍ ບາດນັ້ນນີ້ ປັບມານີ້ ປັບ ສຸດຍອດ. ຕາແຊບ ສີສັນຈົດຈ້າດ. ມາໄປຕາ ຕຳເຜື່ອໄດ້ນີ້. ອັນນີ້ແມ່ເນາະ ຢ່າຟ້າວກວດ ຢ່າຟ້າວກວດ ມັນມົນ. ມາ ມາ ກິນກ່ອນ ມາກິນກ່ອນ. ແຊບແທ້ ລອງມາດູ ສີສັນຈິດຈັດ. ໜັງເລີຍບໍ່? ຄັດຕະໝາດໃສ່ເລີຍ. ແມ່ ສາມສາວ ສອງສາວ ມາຊີມຄົນລະຄຳກ່ອນໄໝ? ມາ ມາ ມາ. ເປັນຈັ່ງໃດຊ່າງຕາ? ສຸດຍອດເນາະ ສຸດຍອດ. ອັນນີ້ເຂົາຈະເອີ້ນວ່າຕຳໝາກອັນນັ້ນ ຕຳໝາກມ່ວງ ກິນແລ້ວຊ່ວງນອນເລີຍ ຕົວນີ້ເນາະ. ມັນກໍມີປີ້ງອີກເນາະ. ເອົາປີ້ງອີກບໍ່? ປີ້ງກໍໄດ້ ປີ້ງຊີ້ນເດ້. ປີ້ງຊີ້ນບໍ່? ກິນກັບເຂົ້າອີກກໍແຊບເລີຍນະ. ມາ ວາສະໜາ ມາຊີມກັບຄຳໜຶ່ງໃຫ້ FC ເບິ່ງໜ່ອຍດູ ກັບແກ້ວຕາ. ມາໝົດສອງເລີຍກໍໄດ້ ຄົນລະຄຳ ກິນນ້ອຍໆ ບໍ່ກິນຫຼາຍ ຂ້ອຍໃຫ້ກິນຄົນລະຄຳ. ເອົາ ນັ່ງລົງເບິ່ງ ກິນລົງເບິ່ງ ຊິແຊບບໍ່? ຄັນມື້ໜ້າແຊບຕຳກິນ. ສຸດຍອດ ສຸດຍອດ. ກິນເລີຍ ກິນເລີຍ ກິນໂລດ ຂອງແຊບເນາະ. ເວົ້າຕຳໃຫ້ກິນ ຕຳແບບໃຫ້ຕິດໃຈເລີຍນະ ກິນນະ. ເອົາເດີ ສອງຊ່າງນະເດີ. ກິນເຜື່ອນະ ບໍ່ຕ້ອງຫ່ວງ ກິນເຜື່ອນະເນາະ. ໂອ້ ຊ່າງອຸ້ມຄືໄປດົນແທ້ ຊ່າງອຸ້ມນີ້ ໝົດເລີຍໄດ໋ ອຸ້ມເດີ. ໄປລ້າງມະເຂືອບໍ່? ເຮັດໃຫ້ເບິ່ງເດີ. ຄືມ່ວງ ແນວເຮັດຢູ່ແລ້ວເນາະ ຊ່າງອຸ້ມນີ້. ກິນນີ້ກັບມະເຂືອແນວນັ້ນເລີຍບໍ່? ໂອ້ໂຫ. ແຊບ. ນັ້ນ ທາງເໜືອເຂົາເຈົ້າມັກກິນແບບນີ້ເນາະ. ນີ້ໃສ່ນີ້ໄດ໋ ມະເຂືອເລີຍ ເຂົາຈະເຮັດໄດ໋. ດູ ອາຫານບ້ານເຮົາ ແຊບໆ ໝາກມ່ວງຫຼາຍໆ ຄຸຍແລ້ວເນາະ. ຄຸຍເລີຍ ລົງມືແຊບໆເລີຍ. ເອົາມືເນາະ ແບບງົມໆ ບ່ວງບໍ່ແຊບແມ່ນບໍ່? ພຸ້ນນະ ອ້າວ ເຮີ້ຍ ກິນຈົນ FC ນ້ຳລາຍແຕກພີ່ນ້ອງເອີຍ. ເປັນຈັ່ງໃດວາສະໜາ ລົດຊາດເຜັດບໍ່? ເຜັດແຮງ ແຕ່ວ່າແຊບ ແຕ່ວ່າແຊບເນາະ. ຕຳໝາກມ່ວງຕ້ອງແບບເຜັດໆໜ້ອຍໜຶ່ງ ມັນຈັ່ງອະລ່ອຍ ມັນຈັ່ງແຊບ. ຊ່າງສຽງມາເຮັດຮຽບຮ້ອຍບ່ອນນີ້ ງາມເລີຍ. ອັນນີ້ບ່ອນປະຕູເນາະ ປະຕູບ່ອນເພິ່ນຈອດ. ອັນນີ້ເພິ່ນປາດເປັນຫຼ່ຽມໆໃສ່ຕາມນີ້. ອັນນີ້ເຂົາຈະເອີ້ນວ່າຊ່າງເນາະ ຕັດກະເບື້ອງຕ້ອງແບບມາດຕະຖານ ບໍ່ໃຫ້ມັນເສດ. ນີ້ ແລ້ວມັນກໍຕ້ອງ ໂບກນີ້ ໂບກອີກຕົວນີ້ເນາະ ໂບກໃຫ້ມັນງາມພີ່ນ້ອງເອີຍ. ເຮັດໃຫ້ມັນມີລະບົບລະບຽບຄັກແນ່ ມັນຈະງາມ. ຕົວນີ້ກໍກວາດອອກອີກນີ້ ວາສະໜາ. ນີ້ເອົາຟອຍມາກວາດນີ້ອອກ. ເອົາ ຊ່າງເພິ່ນເຮັດເອງແລ້ວ. ເອົາ ໄດ້ແລ້ວ ເອົາດິນອອກ. ນີ້ປັດນີ້ ເກັບອອກ ປັດໄດ້ເດີ ປັດອອກຂ້າງເດີ ຢ້ານນັອດມັນຕົກ ຖືກຕີນລົດລະບໍ່ແຮງລະ ຢາງຮົ່ວເມືອບໍ່ໄດ້ລະ. ເພາະວ່າເພິ່ນຊິໂບກອັນນີ້ໃຫ້ແຕ່ເຈົ້ານີ້ເດ້ ນີ້ ເພິ່ນຊິເຮັດງາມໆໃຫ້ຢູ່ເຈົ້ານີ້. ແລ້ວອັນນັ້ນມາຕິດໃສ່ບໍ່? ກະໂຫຼຕິດພ້ອມບໍ່ ຫຼືວ່າແນວນີ້? ໂບກ ບໍ່ ບໍ່ຕິດ ມີແຕ່ໂບກຂັດເອົາ ໂບກຂັດເອົາເນາະ ມັນຈະງາມເນາະ. ໂອເຄ ແນວນີ້ກໍໄດ້ ໂບກຂັດເອົາ ເອົາເພື່ອຄວາມງາມ. ໂອເຄ ທາງດ້ານໜ້ານີ້ກໍຖືວ່າໃກ້ສຳເລັດແລ້ວ ຍັງແຜ່ນດຽວນີ້ພີ່ນ້ອງ. ນີ້ ຊ່າງສຽງເພິ່ນກຳລັງຈັດການເລີຍນີ້ ກະໂຫຼແຜ່ນສຸດທ້າຍ ຕົວນີ້ເປັນປິດງານ ປິດຈອບງານກະໂຫຼເນາະ ປິດຈອບແລ້ວນີ້ ປິດຈອບແລ້ວມື້ນີ້ ມີແຕ່ງານສີແລ້ວກໍງານເຮືອນຄົວເດ້ມື້ນີ້ເດ້ເນາະ. ທີມງານແຮ່ງຢາກໃຫ້ແລ້ວໄວໆ ມີງານຕໍ່ຕະຫຼອດ. ເລີບ ອຸບເລີຍເນາະມື້ນີ້ເນາະ. ເອົາ ຂາດຄ້ອນບໍ່ໄດ້ເນາະ ງານກະໂຫຼ. ໂອເຄເນາະ ລີດມັນ ຢ່າງເນາະ ໂບກນີ້ ໂບກຕຶກເທົ່ານັ້ນຮຽບຮ້ອຍແລ້ວເນາະ ໂບກກັນໄວ້ພີ່ນ້ອງ. ໂບກກັນ ໂບກຕິດປະໄວ້ ແລ້ວກໍລີດຂັດຄັກໆເນາະ. ປັ້ນເລີຍ ປັ້ນຮຽບຮ້ອຍ ຟອງລະອຽດ. ຕ້ອງໄດ້ຂັດໃຫ້ລະອຽດຕົວນີ້ເນາະ ຈັ່ງສົມບູນ. ນີ້ພີ່ນ້ອງ ນີ້ແຫຼະ ເພິ່ນເປີະໆໆໄວ້ກ່ອນເນາະ ເພິ່ນຕິດໄວ້ກ່ອນ ແລ້ວຈາກນັ້ນເພິ່ນຈັ່ງຊິປັ້ນຊິຂັດອີກໄດ໋ ຕົວນີ້ໄດ໋ ໃຫ້ມັນລະອຽດ ໃຫ້ມັນຈົບງາມ. ນີ້ລະ ງານປູກະໂຫຼທາງດ້ານໃນບ້ານຂອງສາມສາວເພິ່ນ ຖືວ່າປິດຈອບໄປແລ້ວເນາະ ຖືວ່າຮຽບຮ້ອຍບາດນີ້. ຢາແນວກໍຖືວ່າໂອເຄ ຢາແນວຮຽບຮ້ອຍເນາະ ໃນຊ່ວງແລງນີ້. ນີ້ລະພີ່ນ້ອງ ບັນຍາກາດບ້ານສາມສາວເພິ່ນ ຖືວ່າລໍລຸ້ນໄປນຳກັນ ລໍແຕ່ມື້ວັນສຳເລັດແລ້ວກໍລ້າງຕີນຂຶ້ນຢູ່. ນີ້ ໜ້າຮ້ານເພິ່ນກໍງາມໆເນາະ ເຮັດມາໃໝ່ລະ. ນີ້ ປ້ອງກັນບໍ່ໃຫ້ຂະໂມຍຂຶ້ນບ້ານເຂົ້າບ້ານເນາະ. ນີ້ເພິ່ນເຮັດອັດຄັກແນ່ ຍິງຄັກແນ່ເລີຍເນາະ. ນີ້ລະປະຕູ ບາດນີ້ມາເບິ່ງເລື່ອງປະຕູ. ອັນນີ້ງານກະໂຫຼເສັດສິ້ນເນາະ ສີນີ້ງາມຖືກໃຈສາມສາວຫຼາຍເພິ່ນວ່າ. ອັນນີ້ຄືງານກະໂຫຼ ປະຕູບາດນີ້ ປະຕູກໍຖືວ່າຊ່າງຕາເຂົ້າບານຮຽບຮ້ອຍເນາະ. ປະຕູນີ້ກໍປະຕູຍາວງາມຄັກເລີຍ ຮຽບຮ້ອຍແລ້ວ. ຫ້ອງນີ້ກໍຖືວ່າສຳເລັດ ລໍຖ້າແຕ່ໂຕນີ້ ລູກບິດນີ້ພີ່ນ້ອງ. ບ່າວຕຸກເມືອມື້ແລງນີ້ຊິໄດ້ໄປຊື້ລູກບິດນີ້ມາໃສ່ນີ້ ລູກບິດ ແລ້ວກະສີ່ ມັນຂາດໂຕສີ່ຮູນີ້ເນາະ ບ່ອນກອນ ກອນລັອກ ກອນເປີດມັນຢູ່ນີ້ ມີລູກບິດຢູ່ນີ້ເດ້ ສຳເລັດພີ່ນ້ອງ ໃນການຕິດຕັ້ງ ໂຮງຢ້ຽມ ແລ້ວກະປະຕູຫ້ອງນອນ ແລ້ວກະບານມ້ວນເນາະ ນີ້ ຮຽບຮ້ອຍແລ້ວ ຫ້ອງນ້ອງສາວເພິ່ນເນາະ ຍັງແຕ່ທາສີບາດນີ້ ແລ້ວກະຊິໄດ້ເລີ່ມທາສີ ເພາະວ່າມັນແຫ້ງລະອຽດແລ້ວ ເຊິ່ງວ່າການໂບກນີ້ກະແລ້ວມາ ຜ່ານມາຫຼາຍມື້ແລ້ວພີ່ນ້ອງເນາະ ອາທິດປາຍ ຊິຮອດ 10 ມື້ແລ້ວເນາະ ສຳລັບງານໂບກຖືວ່າເສັດສິ້ນແລ້ວ ຕອນນີ້ຊ່າງອຸ້ມກຳລັງທາສີຫ້ອງພື້ນບໍ່? ໃສ່ ໂອ້ ນີ້ ທາສີຫ້ອງພື້ນເອງ ຊ່າງອຸ້ມກຳລັງທາສີຫ້ອງພື້ນກັບນ້ອງທິດາເນາະ ອໍ ຮຽນຮູ້ໄປນຳກັນພີ່ນ້ອງ ໂດຍທີ່ວ່າມີຊ່າງອຸ້ມເນາະ ໂອ້ ຢາກຄືໆຢູ່ໄດ໋ຊ່າງອຸ້ມເອີຍ ຄືຢູ່ບໍ່? ເອີ ຄືຢູ່ໄດ໋ລະ ບໍ່ແມ່ນທິດາ ສອນໃນຫັ້ນ ບ່ອນນັ້ນທາບໍ່ເປັນນັ້ນ ປະກ່ອນ ທາບໍ່ໄດ້ນະ ແປ້ງທາ ເຫັນບໍ່ ເຫັນບໍ່ ເບິ່ງຊ່າງອຸ້ມທານັ້ນ ໄມ້ນີ້ພໍດີຍາວບໍ່? ພໍດີງາມບໍ່ ຫຼືວ່າຈັ່ງໃດ? ເພື່ອທາງນອກ ໂອເຄ ນີ້ ລູກກິ້ງ ລູກກິ້ງ ສອງສາມຄົນເນາະ ໄຫວຫ້ອງດຽວ ດຽວກຳລັງທາສີພີ່ນ້ອງເອີຍ. ເອົາ ຕັດພາບມາທີ່ຊ່າງສຽງ ກຳລັງຂັດພີ່ນ້ອງ ກຳລັງຂັດ ກຳລັງປັ້ນ ມັນໜາໂພດບໍ່? ໜາ ໜາແລ້ວມັນຈັ່ງດີ ເວລາເຂົາຢຽບມັນຈັ່ງບໍ່ນັ້ນ ເພິ່ນເຮັດໃຫ້ລະອຽດເລີຍເດ້ພີ່ນ້ອງເອີຍ ລະອຽດຈົບງາມເລີຍ. ປັ້ນທາງນີ້ ອັນນີ້ຄືເພິ່ນຍັງບໍ່ທັນໄດ້ປັ້ນ ລໍໃຫ້ມັນແຫ້ງກ່ອນ ຈັ່ງວ່າປັ້ນໄດ້ກ່ອນເນາະ ຈັ່ງໄດ້ປັ້ນ ແຕ່ງານກະໂລນີ້ຖືວ່າສຳເລັດແລ້ວ ໂຕນີ້ເພິ່ນປູໃໝ່ນີ້ ຍັງບໍ່ທັນແຫ້ງເທື່ອ ກໍຍັງເຂົ້າທີ່ເຂົ້າທາງໝົດແລ້ວ ແຕ່ວ່າຍັງບໍ່ທັນສະອາດເທື່ອ ເນື່ອງຈາກວ່າຍັງບໍ່ທັນທາສີທາຫຍັງເນາະ ເຮົາເກັບສີລະອຽດພຸ້ນແຫຼະ ເຮົາຈັ່ງຊິໄດ້ອະນາໄມ ມັນຈັ່ງຊິເປັນຕາຢູ່ເນາະ ແຕ່ຕອນນີ້ກໍຖືວ່າ ສ່ຳນີ້ກໍຖືວ່າໂອເຄລະ ນີ້ ງານກະໂລເຮົາກໍສຳເລັດ ປິດຈອບມື້ນີ້. ອັນນີ້ຄືງານກະໂລພີ່ນ້ອງ ຖືວ່າທີມງານຊ່າງເພິ່ນນີ້ມີຝີມື ມີຄຸນນະພາບຫຼາຍ ໃນການສ້າງບ້ານແປງເຮືອນ ຊ່າງທີ່ມີຄວາມຊຳນານງານ ນີ້ ໂອ້ ຄັກເລີຍບາດນີ້ເນາະ ພຸ້ນ ມີປະຕູມ້ວນ ພຸ້ນນະ ແມ່ນແຕ່ຟາກນີ້ ນີ້ ຟາກຕາເວັນຕົກພີ່ນ້ອງ ພຸ້ນ ມັນລະຄັກແທ້ເນາະ ບ້ານຫຼັງນີ້ນີ້ສຸດຍອດຄວາມງາມເລີຍ ພໍດີເໝາະເຈາະເນາະ ບ້ານຢູ່ຫຼັງພູເຂົາ ພີ່ນ້ອງເອີຍ ນີ້ ບ້ານຕິດຫຼັງພູເຂົາ ທຳມະຊາດງາມນີ້ເນາະ ສຸດຍອດ ນີ້ ເຂົ້າລຽບຮ້ອຍ ບານປະຕູ ນີ້ ທາງໜ້າບາດນີ້ເນາະ ອັນນີ້ກໍຄືທາງດ້ານໃນ ໂຕນີ້ເນາະ ດ້ານໃນ ທາງຫຼັງເປັນຫ້ອງຄົວ ທາງໜ້າພີ່ນ້ອງບາດນີ້ ໂອ້ ທາງໜ້າກໍຕິດກັບພູເຂົາອີກ ໜ້າພູເຂົາ ຫຼັງພູເຂົາ ນັ້ນກໍວິວຫຼັກລ້ານພຸ້ນແລ້ວນີ້ເນາະ ບໍ່ວ່າແຕ່ຫຼັກຮ້ອຍພີ່ນ້ອງເນາະ ວິວຫຼັກລ້ານ ໜ້າບ້ານ ວິວຫຼັກລ້ານພຸ້ນພີ່ນ້ອງ ຮວງຈຸ້ຍດີ ທຳເລຄັກພີ່ນ້ອງ ຄ້າຂາຍຫງາຍລ່ອງກໍຖືວ່າຂຶ້ນໄດ້ນີ້ເນາະ ນີ້ ຮວງຈຸ້ຍສຸດຍອດເລີຍເນາະ ນີ້ ບ້ານສາມສາວພີ່ນ້ອງ ຄັກສຸດເນາະ.